ເຫຼືອເບື້ອງດຽວ. ເບື້ອງຊ້າຍຫັກ ຫັກ. ເອົ້າ ໝວກແພນດ້າກໍຂາຍຫວາ. ລອຍແລ້ວ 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 ລອຍແລ້ວ. Popped off by the mall, yeah, I'm burning it up. DPGC, you should be turning it up. CPT, LBC, yeah, we ຈັ່ງໃດກໍຂໍກາບສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ Everything Channel ເຊັ່ນເຄີຍ. ໂອເຄ. ສະຖານທີ່ເກົ່າ ສະຖານທີ່ເດີມ ຄືຮ່ວມບ້ານໄທເນາະ. ມື້ນີ້ຈະໄປຮ້ານ TG Sale Style Shop ເພາະວ່າເພິ່ນຍ້າຍຮ້ານໃໝ່ ຍ້າຍໄປແຖວໆ ເອເຕັກເນາະ ເວົ້າງ່າຍໆວ່າແຖວໆ 34 ສະເຕຊັນເນາະ. ມື້ນີ້ຊິໄປປ່ຽນແວ່ນ ເພາະວ່າແວ່ນເຫຼືອເບື້ອງດຽວ ເບື້ອງຊ້າຍຫັກ ຫັກ ຫັກ. ເນື່ອງຈາກຂາຄ້ຳ ຂາຄ້ຳມັນອ່ອນ ແລ້ວມັນຫັກລົງ ແລ້ວກໍແວ່ນກໍເລີຍແຕກນຳ. ແຕ່ຂາຄ້ຳນີ້ປ່ຽນໃໝ່ແລ້ວ ຍັງເຫຼືອແຕ່ແວ່ນເນາະ. ບໍ່ຮູ້ວ່າລາຄາເທົ່າໃດ ຫຼັກສູດເລີຍ ປ່ຽນເລີຍ ບໍ່ຫຼາຍ ເຈັບຄໍ. ໄປ. Okay, yeah. ບໍ່ຮູ້ວ່າທ່ານຜູ້ຊົມຊິໄດ້ຍິນສຽງເພງນຳບໍ່ເນາະ ເພາະວ່າໝວກກັນນັອກຕິດບລູທູດເດ້. ໂອ້ຍ ຂອງຕິດຂີ້ ຈຳເປັນຕ້ອງສາຍສະເບົາລະຍົງລະຍາງມາພັນຫູພັນຄໍ ຊື້ບລູທູດມາຕິດເລີຍແຫຼະ ແລ້ວໂລດ. ຜູ້ໃດຢາກເຫັນຣີວິວກໍຖ້າເບິ່ງຄລິບຕໍ່ໄປເນາະ ອາດຈະເຫັນຣີວິວໃຫ້ດູ. ຕອນນີ້ເຮົາຕ້ອງໄປປ່ຽນແວ່ນກ່ອນ. ເຕັມສະລັດ ນີ້ ນີ້ກໍໜ້າເອເຕັກເນາະ. ຂີ່ມາອີກໜ້ອຍໜຶ່ງ ຮ້ານຈະຢູ່ຂວາມື. ນີ້ ມັນຈະຢູ່ກັບໜ້າໂຮງແຮມໂດມອນ. ເອົ້າ ໝວກແພນດ້າກໍຂາຍຫວາ. Okay, yeah. ໃສ່ແວ່ນ ຍັງຢູ່ລະ ເທົ່າໃດ? 65 ເໝືອນເດີມ. ອັນນີ້ກໍເບິ່ງເຫັນຄັກຢູ່ຫວາ. ລອງປ່ຽນແນວບໍ່ວະ? ຢ້ານບໍ່ເຂົ້າກັນ. ໂອ້ ໝວກກັນນັອກອອກຫຼາຍແລ້ວອັນນີ້. ອີ່ຫຍັງອັນນີ້? ອີ່ຫຍັງນະ? ອີ່ຫຍັງນີ້? ໂອ້ ເຮັດເອົາ. ໂອ້. ອັນນີ້ມາມື້ແລກກໍຍັງຂີ່ກາຍພຸ້ນ ກາຍໄປພຸ້ນ. ພວກລູກຄ້າເກົ່າເຂົາກໍຮູ້ແລ້ວຕິ ຍ້າຍມານີ້. ໝວກເຕະຕາ ບໍ່ເອົາໃສ່ກະເປົາກໍໄດ້. ແວ່ນກໍໄດ້ຊື້ມາແລ້ວ ລາຄາເບົາໆ ກະເປົາເບົາ. ເນາະ ຮ້ານ GT Sale ສາຍ 12 ຊອບ ເພິ່ນວ່າກຳລັງເຮັດປ້າຍໃໝ່ເນາະ. ຜູ້ໃດສະດວກກໍມາແວ່ອຸດໜູນໄດ້ເນາະ ຢູ່ຂ້າງໆກັບໂຮງແຮມໂດມອນ. ນີ້ ແຖວເຂດສາມສີ່ແລ້ວເນາະ ສູ້ໄປແລ້ວ. ຈັ່ງໃດກໍ ນີ້ເລຊິງກໍຂໍລາໄປກ່ອນເນາະ. ສ່ວນວິດີໂອໃສ່ແວ່ນນີ້ ບາງເທື່ອໜ້າຈະມີເນາະ ອາດຈະມີວິດີໂອສອນໃສ່ເນາະ. ກໍເຮັດໄວ້ສຳລັບທີ່ວ່າບາງຄົນອາດຈະໃສ່ບໍ່ເປັນກໍມີເນາະ ເຖິງຮູ້ຢູ່ວ່າມັນໃສ່ງ່າຍ ບາງຄົນກໍໃສ່ບໍ່ເປັນກໍມີ. ຈັ່ງໃດກໍເລຊິງກໍຂໍລາໄປກ່ອນເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ ເປັນກຳລັງໃຈໜ້ອຍໜຶ່ງໃນການເຮັດຄລິບຕໍ່ໄປ. ວັນນີ້ເຮົາກໍຂໍລາໄປກ່ອນເນາະ ໄບເກີລາວຢູທູບເບີ ບາຍບາຍ.